ສະບາຍດີເພື່ອນໆ ມື້ນີ້ກະບ່າວເຂັມພອນກະຊິມາຣີວິວເຮືອນໃໝ່ເນາະ ເຮືອນໃໝ່ບ້ານນາເຮົາ. ອັນນີ້ກະເປັນເຮືອນໃໝ່ທີ່ສ້າງໄດ້ 10 ປີແລ້ວ ເຮືອນຫຼັງແລກຂອງຊີວິດກະວ່າໄດ້ເນາະ. ກະບໍ່ງາມປານໃດແຫຼະພີ່ນ້ອງ ແຕ່ວ່າກະພໍຢູ່ໄດ້ເນາະ. ກະຮູບຮ່າງຊົງກະຊິປະມານນີ້ ຂະໜາດ 7 ແມັດ 5 ຄູນ 8 ແມັດ 5. ກະຊິບໍ່ທັນມີດາດຟ້າພີ່ນ້ອງ ກະເປັນເຮືອນແບບບ້ານໆນະ. ສ້າງໄວ້ປະມານ 4-5 ປີ ແລ້ວກະໜີເມືອໄທໄປຫາເງິນ. ຫຼັງຈາກກັບມາແລ້ວຈຶ່ງໄດ້ມາປົວແປງເລັກໆນ້ອຍໆ ກະຢູ່ໄປເນາະ. ກະຊິເປັນໄມ້ໝົດຂ້າງເທິງ ທາງເຮືອນກະຊິຮົກໆແດ່ຈັກໜ່ອຍ. ນີ້ທຳມະຊາດບ້ານນາເຮົາ ເຮືອນກະແບບເຮືອນໄມ້ແບບບ້ານໆເນາະ. ເຊື່ອວ່າຫຼາຍຄົນທັງລາວເຮົາ ຫຼືວ່າທີ່ວ່າເຄີຍຢູ່ບ້ານນອກບ້ານນາ ກະຊິຮູ້ຈັກດີວ່າ ເຮືອນນີ້ກະ ແຕ່ກ່ອນເຂົາກະຊິນິຍົມເຮັດແບບນີ້ເນາະ ແຕ່ວ່າຕົກມາສະໄໝໃໝ່ ເຂົາກະຊິເຮັດແບບຊົງໂມເດີນບໍ ຫຼືວ່າເຮືອນກໍ່ສະໄໝໃໝ່ນະ. ອັນນີ້ເຮືອນຫຼັງແລກຂອງບ່າວເຂັມເອງ ກະບໍ່ງາມປານໃດພີ່ນ້ອງ ພໍຢູ່ໄດ້. ຕໍ່ໄປກະຊິພາມາເບິ່ງສວນຄົວຫຼັງບ້ານເດີ. ມັກເຮັດສວນຄົວແດ່ ຢູ່ແບບພໍພຽງແບບພໍດີນະພີ່ນ້ອງ. ກະຊິເປັນສວນຄົວປູກຜັກ ກະມີຜັກກາດ ແລ້ວກະໝາກຖົ່ວ ໝາກແຕງ ໝາກເຂືອ ແລ້ວກະໝາກພິກ ແລ້ວກະໝາກບວບເນາະ. ບໍ່ໄດ້ປູກຫຼາຍປານໃດ ເພາະວ່າບໍ່ມີຕະຫຼາດຮອງຮັບບ້ານນາເຮົານະ ໃຜໆກະປູກຄືກັນ ກະເລີຍເຮັດແບບວ່າເສດຖະກິດພໍພຽງ. ຝາກຮັກ ຝາກໃຈ ຝາກໄປຕາມລົມ ເຖິງແມ້ຕາຄົມສາວລາວຕ່າງແດນ ຜູ້ຍິງຊື່ສອງ ທີ່ຈອງເອົາໄວ້ເປັນແຟນ ຝາກຮັກຂ້າມແດນອາເມລິກາ. ຝາກຮັກຂ້າມຟ້າມາຫາຄົນດີ ທຸກໆນາທີອ້າຍປາດຖະໜາ ເຖິງຢູ່ຫ່າງກັນ ຕ່າງກັນຄົນລະເວລາ ແຕ່ໃຈຫ່ວງຫາຢູ່ທຸກນາທີ. ຝາກຮັກ ຝາກໃຈ ຝາກໄປຕາມລົມ ເຖິງແມ້ຕາຄົມສາວລາວຕ່າງແດນ ຜູ້ຍິງຊື່ສອງ ທີ່ຈອງເອົາໄວ້ເປັນແຟນ ຝາກຮັກຂ້າມແດນອາເມລິກາ. ຝາກຮັກຂ້າມຟ້າມາຫາຄົນດີ ທຸກໆນາທີອ້າຍປາດຖະໜາ ເຖິງຢູ່ຫ່າງກັນ ຕ່າງກັນຄົນລະເວລາ ແຕ່ໃຈຫ່ວງຫາຢູ່ທຸກນາທີ. ທ້າຍສຸດນີ້ກະບໍ່ມີຫຍັງຫຼາຍ ຂໍອວຍພອນໄຊໃຫ້ພີ່ນ້ອງເຮົາທີ່ຕິດຕາມຮັບຊົມຄລິບນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ຂໍໃຫ້ທ່ານມີຄວາມສຸກກາຍສະບາຍໃຈ ຫາເງິນຫາທອງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຂໍໃຫ້ທ່ານສົມຫວັງທຸກສິ່ງທຸກຢ່າງເດີ. ສາທຸ.